ໄປ ໂດຍ ສະບາຍດີ. See you again tomorrow. ບາຍບາຍ. To ບ່າວເຈັບ house. ໂອເຄ ໂອເຄ ເຈີກັນມື້ອື່ນ. ເຈີກັນ. ໄວ້ແລ້ວ ຂ້ອຍເລືອກໂຕ ເອົາ ບໍ່ໂກ ດີ ຍ້ອນຫຼັງເລີຍນະ. Happy birthday. Happy birthday to you. Happy birthday to you. Happy birthday, happy birthday. ເປົ່າຕິ ມັນຊິມອດເດ້ນີ້. Happy birthday to you. ໂອ້ ໄດ້ພາວະນາຢູ່ບໍ່? ຮະ ພາວະນາຢູ່ບໍ່? ພາວະນາແມ່ ເນາະ ຫຍອກກັນພີ່ນ້ອງເອີຍ. ນີ້ຄືໄມ້ ອຳພອນ ຫຍັບ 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 ຫຍັບ. ນີ້ຄືໄມ້ ເຈັບ ເຈັບ ຢູ່ນີ້ນະ ແປກ ເບົາເຈັບນີ້ນະ ຢູ່ນີ້ ເອົາ ໃສ່ເດີ ໃສ່ເດີ. ໃຫ້ທາງບວນພຸ້ນ. ເປັນຫຍັງບໍ່ສະບາຍຄືບໍ່ບອກກັນແຕ່ມື້ເຊົ້າ ຊິພາໄປໂຮງໝໍ? ເລື່ອງຕັ້ງບວນ ບໍ່? ຮະ? ອ້າຍກໍວຽກຫຼາຍ. ໂອ້ຍ. ເອົາ ບາດນີ້ພີ່ນ້ອງເອີຍ ກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະ ກະຊິໄດ້ແຍກຍ້າຍພີ່ນ້ອງເອີຍ ຫຼືວ່າຊິໄດ້ເມືອສົ່ງທັງນ້ອງໆ ນ້ອງບອງກັບນ້ອງອຳພອນເພິ່ນ. ສະບາຍດີເດີ ຕຽງເດີ. ສະບາຍດີ. ສະບາຍດີເດີ ທາງພຸ້ນເດີ. ໂດຍ ສະບາຍດີເດີ ບ່າວເຈັບເດີ. ພໍລະໜຶ່ງວິ. ສະບາຍດີເດີ ສະບາຍດີ. ຄາວດຽວ ບໍ່ໜຶ່ງວິ ເດໄປເລີຍ. ສະບາຍດີ. ໂອເຄ ບາດນີ້ ເທົ່າໃດບ່າວເຈັບເບິດ? ຈ່າຍເບິດເທົ່າໃດ? 300,000. 300,000. ໄປລັກຈ່າຍໃຫ້ບ່າວເຈັບ ນິໄສບໍ່ດີ. ໄປລັກຈ່າຍ. ບໍ່ໃຫ້ຕຽງເອົາເງິນໃຫ້ເຮົາ ເຮົາໄປຈ່າຍ. ແນວນັ້ນບໍ່? ແມ່ນ ໃຫ້ຕຽງ ເຈົ້າຂອງເງິນ. ມາ ໂຮມມານີ້. ໄດ້ໄປເມືອເລີຍບໍ່ ຫຼືວ່າຈັ່ງໃດເຮົາ? ນັ້ນແຫຼະ ຖ້າວ່ານ້ອງອັນມີອັນນັ້ນກະ ອ້າຍຊິກັບກ່ອນ. ອໍ ຖ້າວ່າບໍ່ມີລົດມີລາງ ອ້າຍກະຊິໄປຮັບ. ໂອ້ ໜ້າຈະໄດ້ຢູ່ ໄດ້ບໍ່ເຮົາ? ໄດ້. ໄດ້ເນາະ. ກະຊິໄດ້ຢູ່. ຄ່ານ້ຳມັນແຕ່ວ່າ ຄ່ານ້ຳມັນເດີ ເຮົາບໍ່ ໄດ້ ອັນ ບາງທີບໍ່ຕູນຂັບລົດຂ້ອຍກໍໄດ້ ລາດນີ້ ນີ້ຂ້ອຍກໍນີ້ຂັບລົດນ້ອງບອງໄປ. ໂອເຄ ໄດ້ຊັ້ນ. ເຮົາສາມຄົນເດ້. ໂອເຄ ກໍຊິໄດ້ແຍກຢູ່ນີ້ເລີຍຊັ້ນ. ໂດຍ. ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆ. ເດີນທາງປອດໄພ. ຂອບໃຈເຈົ້າແຫຼະ ບໍ່ມີຈ່າຍ. ຂອບໃຈນີ້ແຫຼະ ຂອບໃຈ. ບໍ່ນາ ເອົາຈ່າຍ ແຕ່ວ່າບໍ່ແມ່ນເງິນເຮົາ. ເອົາດີໆ ເມື່ອກີ້ນີ້. ເອົາດີໆ ໄປຈ່າຍ ບໍ່ ຍັງຫຼາຍ. ສະແດງວ່າຕຽງກິນບໍ່ໝົດ. ໂຕໃຫຍ່ກິນນ້ອຍ ໂຕນ້ອຍກິນຫຼາຍ. ສົມພໍແລ້ວ ຫຼຸດນ້ຳໜັກ ຫຼຸດ 4 ໂລ. ຕາຍ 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 ມັນຫຼຸດ 4 ໂລ ນ້ຳໜັກຫຼຸດ 4 ໂລເລີຍ ໄອ້ຕຽງ. ເມື່ອຄັ້ງນີ້ຖືກເມຍດ່າ. ໄປ. ໄປ ໄອ້ຕຽງມາລາວໃຕ້ນະ. ໄປ ໃຫ້ກັບປ້າເດີ. ໂດຍ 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 ໄປ. ໂດຍ ສະບາຍດີ. See you again tomorrow. ບາຍບາຍ. To ບ່າວເຈັບ house. ໂອເຄ ໂອເຄ ເຈີກັນມື້ອື່ນ. ເຈີກັນ. ລົດເດີ ທາງຫຼັງເດີ. ໄປພີ່ນ້ອງເນາະ ກະບ່າວຕຽງເພິ່ນກະໄດ້ອອກເມືອ ຫຼັງຈາກທີມງານເຮົາກະໄປທີ່ດິນຂອງບ່າວຕູນ ແລ້ວກະນ້ອງບອງ ມາແຕ່ຫັ້ນກະພໍດີໄດ້ຂາຍກາແຟຄຸໜຶ່ງພີ່ນ້ອງເອີຍ ຂາຍກາແຟຄຸໜຶ່ງ ພໍດີນະ ຫຼັງຈາກຂາຍກາແຟແລ້ວກະມາກິນເຂົ້າປຽກ ມາກິນເຝີຢູ່ນີ້ພີ່ນ້ອງເອີຍ. ເຢາະແບກ ຮະ ໄປພີ່ນ້ອງເອີຍເນາະ ກະບ່າວຕູນກໍຊິໄປສົ່ງນ້ອງບອງເພິ່ນ ໄປນຳກັນກັບທີມງານນັ້ນແຫຼະ ແຕ່ວ່າກໍຊິຊື້ຂອງກິນໃຫ້ພໍ່ເຖົ້າແມ່ເຖົ້າ ຈັກເພິ່ນກິນປາທູ. ສະບາຍດີເດີເຈ້ເດີ ສະບາຍດີເຈ້ ສະບາຍດີເດີເຈ້ເດີ ສະບາຍດີເອື້ອຍ ອັນນີ້ເຈ້ ສະບາຍດີເດີເຈ້ເດີ. ເອົາອັນນີ້ນະ ປາທູ ເອົາ 10 ໂຕເນາະ. ໂອ້ຍ ເອົາສ່ຳຫ້າພໍລະ 10 ໂຕແລ້ວນະ. ຢອກບໍ່ໄດ້ບໍ່? ໃຫ້ເພິ່ນຕີຫຼັກບໍ່? ສີ່ ຫ້າ ຫົກ ຫ້າ 30 30 ພັນບໍ່? ຕິດໜີ້ໄດ້ໄໝ? ໄມ່. ທຳໄມ? ເພາະວ່າ ມີແຕ່ໄທກັບໄທເວົ້າກັນ. ສະບາຍດີເອື້ອຍເດີ. ສະບາຍດີລູກ 20 ພັນ. ທອນຊາວຫົວ. ບໍ່ ໄປຊື້ກໍໄດ້. ອ້າວ ຂອບມຸກຂອບໃຈຜູ້ບ່າວເພິ່ນຊື້ຊ່ວຍອຸດໜູນຊ່ວຍ. ໄດ້ ຂອບຄຸນ. ໄດ້ເມຍຜູ້ໄດ້ສູ່ຜູ້ງາມ. ສ່ຳນັ້ນງາມບໍ່ ສ່ຳນັ້ນ? ເອີ ກໍງາມເດ້ເນາະ. ນີ້ ໄດ້ເລື່ອງແລ້ວສ່ຳນັ້ນ. ສະແດງວ່າເຮົາໄດ້ເມຍງາມແລ້ວບັດນີ້. ຂອບໃຈເດີ. ຜູ້ນັ້ນບໍ່ຈະໝາຍໄວ້. ໂດຍ ໂດຍ ນີ້ລະ. ໄປ ໄປພີ່ນ້ອງເອີຍ ຕອນນີ້ກໍຊິຮອດເຮືອນນ້ອງອຳພອນແລ້ວ. ຮອດແລ້ວ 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 ຮອດເຮືອນນ້ອງອຳພອນແລ້ວພີ່ນ້ອງເອີຍ. ຮອດແລ້ວ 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 ປຶບ ໂທ້ ລະບົບບໍ່ມີຕາອີກ. ນິ້ມເດ້ນີ້ ນິ້ມເດ້. ເຮີ້ຍ ດີໄດ້ເບຣກຢູ່ນີ້. ໜາວບໍ່? ມາສົ່ງສອງສາວພີ່ນ້ອງເອີຍ. ອີ່ມ ໂກ້ ຮະ ເອີຍ ປາດ ສະບາຍດີເດີແມ່ເດີ. ມາສົ່ງລູກສາວແລ້ວ ລູກສາວໄປແຕ່ເວັນ ໄປສົ່ງຕອນຄ່ຳ. ບໍ່ໃຫ້ຕິ ບໍ່ໃຫ້ຕິ ຢາເຈັບ ເຫັນບໍ່? ແມ່ນຫຍັງນະ? ແມ່ນຫຍັງນະ? ຂອງພິເສດ. ອໍ ຊື້ມາແຕ່ໃສ? ອັນນີ້ບໍ່? ອັນນີ້ບໍ່ ຂອງຕອນມາແຕ່ວັດຈຶ່ງ. ຂອງຕອນບໍ່ມີຫຍັງດອກ ໄມ້ແປລກ. ເອີຍ ຊິໃຫ້ໃຜນະ? ເຍາະເຍີ້ຍຂ້ອຍຕະຫຼອດນະ ຂ້ອຍຊິໃຈບໍ່ໄດ້ມອບ. ເອີ ມາໃຫ້ນ້ອງອຳພອນນີ້ ເມື່ອກີ້ກໍແບ່ງກັນເລີຍກັບອັນນັ້ນ. ແມ່ນບໍ່? ແມ່ນ ຖ້າໃຫ້ອ້າຍບົງແດ່ໜ້ອຍໜຶ່ງ. ນີ້ຄືໄມ້ແປກ ແປກທີ່ສຸດໃນດັກຈຶງ ແປກທີ່ສຸດ ແປກທີ່ສຸດໃນດັກຈຶງເລີຍ. ຄືດັງໄຟໜຶ້ງເຂົ້າໜຶ້ງນ້ຳເຮັດກິນ ພີ່ນ້ອງເອີຍນະ. ເອົາໄມ້ຕົວນີ້ ເອີຍ ບໍ່ເຈັບ ຖືດູ ຖືນະ. ເອີ ໃຊ້ບໍ່ ກໍໄຟບໍ່? ເຮີ້ຍ ເອົາກໍໄຟດູ ທົດສອບນີ້ ໄປ ທາງນີ້ ມາ ມາ ນີ້ ບໍ່ ຊິຕ່ອຍໃຫ້ ເຈົ້າຈັບເລີຍ. ບໍ່ ຕົວນີ້ນະ ຕົວໃດ? ຕົວເຈົ້າຈັບ. ອໍ ເອີນະ ນີ້ຄືໄມ້ແປກເດີພີ່ນ້ອງເດີ. ບາງເທື່ອວ່າບໍ່ແມ່ນໄມ້ແປກເດ້. ໂອ້ຍ ບໍ່ແມ່ນແລ້ວນີ້. ໂອ້ ແປກແນ່ນອນ ແປກແນ່ນອນ. ມັນໄໝ້ໄວເນາະ. ໄວ້ແລ້ວ ຂ້ອຍເລືອກໂຕ ເອົາ ບໍ່ໂກ ດີ ຍ້ອນຫຼັງເລີຍນະ Happy birthday. Happy birthday to you. Happy birthday to you. Happy birthday, happy birthday. ເປົ່າຕິ ມັນຊິມອດໄດ້ນີ້. Happy birthday to you. ໂອ້ ໄດ້ພາວະນາຢູ່ບໍ່? ຮະ ພາວະນາຢູ່ບໍ່? ພາວະນາແມ່ ເນາະ ຢອກກັນພີ່ນ້ອງເອີຍ. ນີ້ຄືໄມ້ ອຳພອນ ຫຍັບ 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 ນີ້ຄືໄມ້ ເຈັບ ເຈັບ ຢູ່ນີ້ນະ ແປກ ເບົາເຈັບນີ້ນະ ຢືນນີ້ ກະເຂົ້າໃກ້ໄຟ ເກະກະ ບໍ່ຕຸນ ເກະກະ. ໂອເຄ ເອົາ ບັດນີ້ຊິຖາມ ຢາກຮູ້ຄວາມຮູ້ສຶກຕອນນັ້ນ ຕອນບ່າວໂກຊື້ເຄັກເອົາມາໃຫ້ ຮູ້ສຶກຈັ່ງໃດນ້ອງອຳພອນ? ໃກ້ໆ ບ່າວໂກ ບໍ່ໄດ້ຍິນສຽງ. ຍິນຢູ່ ໃກ້ໆ ບໍ່ໄດ້ຍິນສຽງ. ລາວວ່າແນວໃດ? ນັ້ນແຫຼະ ຢາກຮູ້ຄວາມຮູ້ສຶກຂອງນ້ອງອຳພອນຫັ້ນນະ ຕອນນັ້ນບັດຮູ້ວ່າເຄັກກ້ອນນັ້ນເປັນຂອງບ່າວໂກ ນ້ອງອຳພອນຮູ້ສຶກຈັ່ງໃດ? ກໍດີໃຈ. ຮູ້ສຶກດີໃຈບໍ່? ໂດຍ. ເອົາ ຖາມແທ້. ດີໃຈຢ່າງດຽວບໍ່? ເປັນຄົນ ອ້າຍໂກຄົນແລກເລີຍທີ່ຊື້ອັນເຄັກເຊີໄພຣສ໌ວັນເກີດນ້ອງ. ແມ່ນບໍ່? ໂດຍ. ເຂີນເດ້. ບໍ່ເຄີຍເກີດ ບໍ່ເຄີຍໃຜຊື້ໃຫ້. ບ່າວໂກເດ້ ບ່າວໂກເຄີຍຊື້ໃຫ້ຜູ້ໃດ? ເອົາຕົງໆເລີຍແບບ ເຄີຍຊື້. ເຄີຍບໍ່? ແມ່ນ. ໂດຍ. ໃຫ້ບ່າວອານົງ. ອໍ ຈື່ບໍ່? ຈື່ ຈື່ ຈື່. ແລ້ວກະ ຊ່າງມີແຕ່ບ່າວອານົງບໍ່? ບ່າວເຈັບບໍ່ໄດ້ຊື້ເນາະ. ໂດຍ. ບ່າວເຈັບແມ່ນວ່າບ່າວຕຽງລາວຊື້ ເຄີຍຊື້ໃຫ້ບ່າວອານົງເຮັດວັນເກີດລາວຢູ່ບ້ານໜອງສາລີພຸ້ນແຫຼະ ຖ້າພໍ່ແມ່ພີ່ນ້ອງເພິ່ນຍັງຈຳໄດ້ ໜ້າຈະເຫັນຢູ່ດອກ. ແມ່ນ ຕອນນີ້ເຮືອນຕະກີ້ເນາະ. ແມ່ນ. ເອົາ ໄມ້ແປກ ເອົາມາໃຫ້ແລ້ວ ເນາະ ເອົາໄປດັງໄຟ. ຂອບໃຈ. ຢ່າໃຫ້ແມ່ໄດ້ດັງເດີ ໃຫ້ເຈົ້າດັງເດີ. ຫຼັງຈາກໄດ້ຮັບເຄັກມື້ນັ້ນ ໄດ້ແຊັດຫາບ່າວໂກບໍ່? ແຊັດ. ແຊັດວ່າ? ແຊັດວ່າ? ບໍ່ຈື່. ເອົາດີໆ ແຊັດແນວໃດ? ຂ້ອຍຈື່ເດ້. ບ່າວໂກເພິ່ນຈື່. ຂ້ອຍຈື່ເດ້. ເອົາ ແນມໜ້າກັນເບິ່ງຊິເບິ່ງຄັກໆແລ້ວນະ. ເອົາ ແນມ ໃກ້ໆກັນ. ແນມ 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 ເອົາ ສົບຕາກັນນະ ສົບຕາກັນ ເອົາ ສົບຕາ ນີ້ນະ ສົບຕາ ສົບຕາ ສົບ ສົບ. ຂ້ອຍຈື່ຢູ່. ຈື່ວ່າ? ມາ ຈື່ບໍ່? ບໍ່ຈື່ບໍ່? ບໍ່. ຄິດໃໝ່ດູ ວ່າຈະແຊັດມາຫຍັງ ຈື່ບໍ່? ແມ່ນ. ແຊັດຂອບໃຈອ້າຍເພິ່ນ. ແລ້ວກະມີອີກ ມີອີກ ແຊັດອັນໃດອີກ? ມີອີກ. ບໍ່ມີ. ບໍ່ມີ. ບໍ່ຈື່. ບໍ່ຈື່. ຢາກຮູ້ບໍ່? ຢາກຮູ້ບໍ່? ໂດຍ. ເພິ່ນວ່າ ຂອບໃຈເດີອ້າຍທີ່ຊື້ເຄັກມາໃຫ້ນ້ອງ ເພິ່ນວ່າ ແລ້ວກະເພິ່ນກໍວ່າ ຄືອ້າຍບໍ່ມາ ເພິ່ນນະ ບໍ່ເຫັນອ້າຍມານະ. ອໍ ອ້າຍກໍວ່າ ຄ່າ ຈື່ບໍ່ບັດນີ້? ໂດຍ. ກໍຕາມນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ສົ່ງຫົວຈອກຫົວໃຈຫຍັງໄດ້ບໍ່? ຮະ? ບໍ່. ສົ່ງຢູ່ ຢູ່ໃນເຄັກນັ້ນແຫຼະ. ເອີຍ ຈັກໃຜໄດ້ ແຕ່ນ້ອງບອງໄດ້ກິນຢູ່ບໍ່? ເຄັກນີ້ເນາະພີ່ນ້ອງເນາະ ກະຄືທຳອິດກະບ່າວໂກກະບໍ່ໄດ້ຮູ້ດອກ ນ້ອງບອງເພິ່ນແຊັດມາບອກວ່າ ມື້ນີ້ວັນເກີດນ້ອງອຳພອນເດ້ ເພິ່ນວ່າ ແຕ່ວ່າບ່າວໂກເອງກະໃນມື້ນັ້ນບໍ່ໄດ້ເຂົ້າມາຖ່າຍຄລິບເນາະພີ່ນ້ອງເນາະ ກະເລີຍວ່າ ມື້ອື່ນບ່າວໂກຊິຊື້ມາ ແລ້ວກະໃຫ້ນ້ອງບອງແຫຼະພາໄປ ແຕ່ວ່າໃນມື້ນັ້ນຫັ້ນບ່າວໂກກະກັບກ່ອນພີ່ນ້ອງເອີຍ ກັບກ່ອນ ກະຂໍໂທດຂໍອະໄພທີ່ບໍ່ໄດ້ມາໃນມື້ນັ້ນເນາະພີ່ນ້ອງເນາະ ແລ້ວກໍຂໍໂທດທາງພໍ່ແມ່ຜູ້ໃຫຍ່ເພິ່ນນຳ ໂດຍ ທີ່ວ່າບ່າວໂກບໍ່ໄດ້ມາມື້ນັ້ນເນາະພີ່ນ້ອງເນາະ ແລ້ວກໍໃຫ້ທາງທີມງານນັ້ນແຫຼະ ທາງບ່າວຕຽງ ແລ້ວກໍບ່າວນຸ່ງ ພີ່ນ້ອງເອີຍເນາະ ເອົາເຄັກມາໃຫ້ນ້ອງເພິ່ນ ແຕ່ວ່າບ່າວໂກກໍເບິ່ງຄລິບຢູ່ພີ່ນ້ອງ ກໍດີອົກດີໃຈນຳພີ່ນ້ອງເນາະ ເພາະວ່າເພິ່ນກໍວ່າເປັນຄົນແລກເລີຍເດ້ ທີ່ຊື້ໃຫ້ເພິ່ນຫັ້ນ ແຕ່ວ່າທາງບ່າວໂກຫັ້ນ ສອງແລ້ວ ສອງກັບບ່າວນຸ່ງ ຊື້ໃຫ້ບ່າວນຸ່ງເທື່ອໜຶ່ງ ຢູ່ບ້ານໜອງສາລີພຸ້ນແຫຼະ ບ້ານເກົ່າເພິ່ນຫັ້ນ ກັບທີມງານນີ້ແຫຼະ ກັບບ່າວເຈັບນຳນີ້ ເປັນຈັ່ງຊັ້ນແຫຼະພີ່ນ້ອງເອີຍ. ໂດຍ ມື້ນີ້ກະໄປເດິກຈຶ່ງກະບໍ່ມີຫຍັງ ມີແຕ່ໄມ້ພິເສດ. ຂອບໃຈຫຼາຍ ໆ ໄມ້ພິເສດກໍຄືເອົາໄວ້ໃສ່ ດັງໄຟພີ່ນ້ອງເອີຍເນາະ. ເພາະວ່າທາງດັກຈຶງເຂົາເອົາມີແຕ່ໄມ້ອັນນີ້ດັງໄຟ ແລ້ວກະເຮັດເຮືອນກະແມ່ນຄືກັນ ໄມ້ອັນນີ້ຄືກັນ. ຖ້າວ່າຝັ່ງໄທເຂົາຊິເອີ້ນວ່າຕົ້ນສົນເດີພີ່ນ້ອງເດີ ທາງຝັ່ງໄທ, ແຕ່ວ່າທາງຝັ່ງລາວເຂົາຊິເອີ້ນວ່າຕົ້ນໄມ້ແປກເນາະພີ່ນ້ອງເນາະ. ທາງລາວກະພຸ້ນແຫຼະ ເຂດໜາວພຸ້ນແຫຼະພີ່ນ້ອງເອີຍ ຢູ່ຊຽງຂວາງແດ່ ແລ້ວກະຢູ່ປາກຊ່ອງແດ່ ແລ້ວກະຢູ່ດັກຈຶງແດ່ພີ່ນ້ອງເອີຍ ແລ້ວກະກະລຶມກະມີຄືກັນພີ່ນ້ອງເອີຍເນາະ. ທາງຝັ່ງລາວນີ້ ແຕ່ວ່າພາກກາງນີ້ບໍ່ຄ່ອຍເຫັນພີ່ນ້ອງ ແຖວບ້ານບ່າວຕຽງຫັ້ນບໍ່ຄ່ອຍເຫັນໄມ້ອັນນີ້ ໄມ້ແປກ ໄມ້ພິເສດ ເອົາໄວ້ໃສ່ໜຶ້ງເຂົ້າໜຶ້ງນ້ຳ ດັງໄຟນັ້ນແຫຼະພີ່ນ້ອງເອີຍ. ນີ້ ຮະ ນີ້ ໃຊ້ນີ້ໄດ້ 2-3 ເດືອນພຸ້ນໄດ໋ນີ້ ແຕ່ວ່າອັນນີ້ເຊົ້າແລງ ເຊົ້າແລງໃສ່ຢູ່ຫັ້ນ ພໍດີ. ກະສ່ຳນັ້ນ. ໂດຍ ກໍຖືວ່າບ່າວໂກກັບນ້ອງພອນກໍມີຄົນແບບຜູ້ໃຫຍ່ ບໍ່ແມ່ນຜູ້ໃຫຍ່ດອກ FC ຜູ້ໃຫຍ່ເພິ່ນ FC ເພິ່ນກໍເສຍຫຼາຍເດ້. ໂດຍ ໂດຍ ຫຼາຍພໍສົມຄວນ. ໂດຍ ວ່າຄືມີ FC ເພິ່ນແຊັດມາຖາມວ່າ ບ່າວຕູນ ຢາກຮູ້ວ່າບ່າວໂກກັບນ້ອງອຳພອນນີ້ເປັນຄອນເທັນບໍ່ ຫຼືວ່າເພິ່ນອີ່ຫຼີ ຫຼືວ່າແນວໃດ? ບ່າວຕູນກໍບໍ່ຮູ້ຊິຕອບ ເພາະວ່າເຮົາກໍບໍ່ຮູ້ຄືກັນເດ້. ໂດຍ ເລີຍບໍ່ໄດ້ຮູ້. ກໍເລີຍຢາກຈະຖາມທັງສອງຄົນວ່າ ໃນອະນາຄົດນີ້ເປັນໄປໄດ້ບໍ່ ຖ້າວ່າຊິລົມກັນນະນະ? ໃນອະນາຄົດບໍ່? ໂດຍ ໃນວັນຂ້າງໜ້າເນາະ. ໂດຍ ກໍຄືໃນວັນຂ້າງໜ້າກໍຕ້ອງໄດ້ເບິ່ງກັນພີ່ນ້ອງເອີຍ ຕ້ອງໄດ້ແບບວ່າໃຫ້ໂອກາດທາງເຂົາ ບາງທີເຂົາຈະມີຄົນຄຸຍເດ້ ຫຼືວ່າເຂົາລືມຄົນເກົ່າອີ່ຫຍັງບໍ່ໄດ້ຫັ້ນນະ ອັນນັ້ນກໍຍັງຕ້ອງໄດ້ເບິ່ງທາງນ້ອງເພິ່ນອີກ ທາງນ້ອງອຳພອນອີກ ແລ້ວກໍຖາມວ່າ ຄົນບ່າວໂກນີ້ໄດ້ບໍ່ ສະເປັກບໍ່ຫັ້ນນະ ຕ້ອງໄດ້ຖາມເພິ່ນເດ້. ຊິມາໃຫ້ຄຸບເອົາເລີຍໃຫ້ມັນບໍ່ໄດ້ພີ່ນ້ອງເອີຍເນາະ. ໂອເຄ ເອົາ ທັນຫັນໂພດ. ໂດຍ ເອົາ ບັດນີ້ຊິຍັງວ່າຕໍ່ເລີຍ ເອົາໃຫ້ນ້ອງອຳພອນອີກ. ວ່າໂອເຄ ຊິຖາມນ້ອງອຳພອນນີ້ ສ່ຳບ່າວໂກນີ້ສະເປັກບໍ່? ເອົາດີໆເລີຍ. ສະເປັກບໍ່? ກະໄດ້ຢູ່ ໄດ້ຢູ່ເນາະ ແຕ່ວ່າ ແຕ່ວ່າ ແຕ່ວ່າຫຍັງ? ແຕ່ວ່າລາວຍັງມີຜູ້ສາວ ລາວຍັງລືມຜູ້ສາວບໍ່ໄດ້ນະ ບາງທີລາວອາດຈະມີຄົນຄຸຍ. ໂອ້ ຖືວ່າຕອນນີ້ນີ້ ທາງບ່າວໂກກໍຄິດວ່ານ້ອງອຳພອນມີຄົນຄຸຍແລ້ວ ນ້ອງອຳພອນກໍຄິດວ່າບ່າວໂກມີຄົນຄຸຍແລ້ວ. ອັນນັ້ນກໍຊິຕອບ ແລ້ວກໍຊິຖາມກັນຫຼັງໄມພີ່ນ້ອງເອີຍເນາະ. ໂອເຄ ຊິຖາມກັນສອງຄົນຫຼັງໄມ ລົມກັນ ແລ້ວແຕ່ອັນນັ້ນເລື່ອງພວກເຈົ້າເດີ ຊິລົມກັນເດີ. ໂດຍ ໂດຍ ແຕ່ວ່ານີ້ບ່າວຕູນກໍຖາມໃຫ້ໄຂຂໍ້ຂ້ອງໃຈຂອງ FC ຊື່ໆ. ໂດຍ FC ເພິ່ນຢາກຮູ້ຫັ້ນນະ. ໂດຍ ໂດຍ ບ່າວຕູນກໍບໍ່ສາມາດຕອບໄດ້ ແຕ່ວ່ານີ້ແຫຼະ ເພິ່ນຕອບແລ້ວພີ່ນ້ອງເອີຍ. ໂດຍ ຈະລາຍລະອຽດເປັນແນວໃດ ໃຫ້ທັງສອງເພິ່ນຈະລົມກັນຫຼັງໄມ. ໂດຍ ໂດຍ ດຽວເພິ່ນຈະໄດ້ ກໍຊິໄດ້ຖາມຕື່ມ ຫຼືວ່າລົມກັນທາງຫຼັງໄມພີ່ນ້ອງເອີຍເນາະ. ຈະຕອບຕົງໆ ບາງທີນ້ອງເພິ່ນມີແຟນ ແລ້ວບາງທີບ່າວໂກມີແຟນໄປເຫັນຄລິບນີ້ກະ ໂດຍ ຢ້ານເຂົາເຈົ້າຈະເສຍໃຈອີກ. ເລື່ອງນັ້ນເຮົາຕ້ອງໄດ້ຖາມກັນຫຼັງໄມພີ່ນ້ອງເອີຍ. ບາງທີ ໂດຍ ແມ່ນໆ ເລື່ອງນັ້ນບໍ່ກ້າບອກຄືກັນພີ່ນ້ອງເອີຍ. ຢ້ານບາງທີແຟນເພິ່ນມີເຫັນບ່າວໂກເວົ້າແນວນີ້ ມາຮ້າຍມາໃສ່ອີກເດ້. ກະຕອບປະມານນັ້ນເນາະພີ່ນ້ອງເນາະ. ທັງສອງຄົນເຮົາກະ ໂດຍ ຄືຍັງຊິໄດ້ລົມກັນຢູ່ພີ່ນ້ອງເອີຍ ເລື່ອງຄວາມຮັກຄວາມແພງ ແລ້ວກະເລື່ອງອະນາຄົດ ກໍຍັງບໍ່ທັນໄດ້ຮູ້ພີ່ນ້ອງເອີຍເນາະ. ກໍເບິ່ງກັນໄປພີ່ນ້ອງເອີຍ. ຕອບຫຼັງໄມ ຄຸຍ ດຽວຊິຄຸຍກັນກັບເພິ່ນອີກຫຼັງໄມ. ໃຫ້ FC ລຸ້ນໂລດພີ່ນ້ອງເອີຍ ໃຫ້ລຸ້ນນຳກັນເນາະ. ໂອເຄ ພີ່ນ້ອງ ເບິ່ງຕິດຕາມນຳກັນແດ່ພີ່ນ້ອງເອີຍ ສອງຄົນ. ຈັ່ງໃດຕໍ່? ໂອເຄ ກໍປະມານນັ້ນແຫຼະ ກໍຊິມີແຕ່ວ່າກໍຊິໄດ້ໄປສົ່ງທາງນ້ອງເພິ່ນ ກໍ FC ກໍລອງຄອມເມັນເບິ່ງວ່າທາງບ່າວໂກກັບນ້ອງອຳພອນນີ້ເໝາະສົມໜ້ອຍຫຼາຍສ່ຳໃດ. ໂດຍ ຖ້າຜູ້ໃດວ່າເໝາະສົມ ກົດ 1 ລົງມາເລີຍ. ໂດຍ ຜູ້ໃດວ່າບໍ່ເໝາະກໍກົດ 2 ມາ. ໂດຍ ໂດຍ ນີ້ ແຕ່ວ່າສຳລັບບ່າວຕູນເອງກໍເບິ່ງໄປກໍເໝາະຢູ່ເດ້ ຜູ້ຊາຍກໍຫຼໍ່ ຜູ້ຍິງກໍງາມ ເໝາະຈິມລິມຈິມລິມຢູ່. ຂອບໃຈ ຂອບໃຈ ນະ. ແຕ່ສຳລັບບ່າວຕູນເອງນີ້ ຄັນຖາມແບບ ຄັນສົມມຸດວ່າຖາມວ່າບ່າວໂກມັກນ້ອງອຳພອນບໍ່ ດ້ວຍຄວາມບ່າວຕູນເປັນຜູ້ຊາຍຄືກັນ ເປັນຜູ້ຊາຍຄືກັນຫັ້ນນະ ແລ້ວກໍຢູ່ນຳກັນກັບບ່າວໂກຫຼາຍມື້ຫຼາຍເທື່ອຫຼາຍຫົນແລ້ວ. ແລ້ວກໍໂດຍຈາກການສັງເກດນີ້ພີ່ນ້ອງເອີຍ ເມືອກະລຶມ ເມືອດັກຈຶງ ນ້ອງ ເອີຍ ເມືອດັກຈຶງ ບ່າວໂກເພິ່ນຊື້ໄມ້ແປກມາຕ້ອນນ້ອງເພິ່ນ. ໂດຍ ກໍຢູ່ນີ້ແຫຼະຄຳຕອບພີ່ນ້ອງເອີຍ ສຳລັບໃຈຂອງບ່າວໂກປະມານນັ້ນ. ໄປ ໂດຍ ໂດຍ ໄປສົ່ງນ້ອງບອງເມືອເຮືອນ ຫຼືຊິນັ່ງຖ້າຢູ່ນີ້ບໍ່? ບ່າວຕຸນໄປສົ່ງນ້ອງເອງກໍໄດ້. ເອີ ນັ່ງຖ້າກໍໄດ້. ໂດຍ. ນັ່ງຖ້າກໍບໍ່ເຈັບ. ໂອເຄ ເອົາ. ເອີ ໄປ. ໄປເຈ້ ເອົາ ໂອເຄ ພີ່ນ້ອງເອີຍ ນີ້ ເອົາ ນີ້ ຖ້າບໍ່? ຢ່າ. ອີຫຍັງ? ຫຶ? ເປັນຫຍັງ? ເສັດ ບາດນີ້ເຖົ້ານີ້ເຈັບແອວ ເຖົ້ານີ້. ອາຈີ. ເຈັບແຮງບໍ່ເຖົ້າ? ຫຶ? ເຈັບຈັກມື້ລະ? ບໍ່? ຫຶ? ນ້ອງບອງ. ຫຼາຍແລ້ວ. ເຈັບຈັກມື້ແລ້ວ ຖາມ? ສາມສີ່ມື້. ຄືບໍ່ບອກກັນແດ່ວ່າເຈັບຫັ້ນນະ? ໂອເຄ ໄປພີ່ນ້ອງເອີຍ ໄປສົ່ງນ້ອງບອງເພິ່ນເມືອເຮືອນ ທາງບ່າວໂກກັບບ່າວເຈັບ ນັ່ງຖ້າຢູ່ຫັ້ນລະ. ไม่มีอะไรครับ ກໍມີ ແຕ່ພໍ່ແມ່ນອນແລ້ວບໍ່ຈັກບໍ່? ນອນແລ້ວ. ນອນແລ້ວບໍ່ຊ່ຳນີ້? ຍັງ. ເອື້ອຍຍັງເລືອກກາເຟຢູ່. ຮະ? ປອດ ບໍ່ແມ່ນປານີ້ນ້ອງບູນກິນໄດ້ບໍ່? ບໍ່ໄດ້ບໍ່? ຕຸຍ ສະບາຍດີຄົນງາມ. ໂອ້ຍ ຢ່າມົວບໍ່. ສະມາດຸແທ້ຄົນງາມເອີຍ. ສະບາຍດີແດ່. ສະບາຍດີ. ເດີ ເຮັດຫຍັງຢູ່? ເອີ ຍັງເລືອກອັນນີ້ອີກ. ກາເຟນີ້ເກັບຢູ່ໃສ ກາເຟນີ້? ສວນ. ໂຕຢູ່ສວນ ໂຕໄປຮູດເລີຍບໍ່? ໂດຍ. ເນາະ ພໍ່ແມ່ນອນແລ້ວບໍ່? ຍັງ. ຍັງ. ຢູ່ໃສເລີຍຕອນນີ້? ຮະ? ງອຍອັດ. ເອົາ ໃຈເດີ. ສະເດີ. ປາ ໃຫ້ທາງບວນ ພຸ້ນ. ເປັນຫຍັງບໍ່ສະບາຍ ຄືບໍ່ບອກກັນແຕ່ມື້ເຊົ້າ ຊິພາໄປໂຮງໝໍ? ເລື່ອງຕັ້ງບວນ. ບໍ່? ຮະ? ອ້າຍກໍວຽກຫຼາຍ. ໂອ້ຍ ວຽກຫຼາຍກໍບອກກັນນາ. ໄປໃສມື້ອື່ນ? ໄປສວນ. ໄປສວນບໍ່? ຢູ່ບ້ານຫຼາຍມື້ແລ້ວ. ໂອເຄ ບັດນີ້ພີ່ນ້ອງເນາະ ກະບ່າວຕູນກະຊິໄດ້ແຈ້ງຢູ່ນີ້ເລີຍວ່າ ຢູ່ນີ້ຊະ ໃຫ້ເຫັນສອງຄົນເລີຍ. ເຫັນບໍ່? ໂອເຄ ເຫັນຢູ່. ຈັບເບິ່ງ ແຕ່ພຸ້ນມາພີ້ ເຫັນເຈົ້ານຳຂ້ອຍນຳ. ຕັ້ງບ່ອນເອງ. ໂອເຄ ພີ່ນ້ອງເອີຍ ກະຊິໄດ້ແຈ້ງຢູ່ນີ້ເລີຍ ທາງເງິນຄຳກຳແກ້ວຂອງບ່າວຕູນ ແລ້ວກໍນ້ອງບອງເພິ່ນ ນັບ ຫຼັງຈາກທີ່ເຮົາ ໂດຍ ຂອບໃຈເດີນ້ອງບວນ ຄົນງາມ ຕັ້ງ ຫຼັງຈາກທີ່ພວກເຮົາໄດ້ຖົມດິນລຽບຮ້ອຍ ແລ້ວກະຊິມາເວົ້າເລື່ອງເງິນ ພີ່ນ້ອງເອີຍ ເລື່ອງງົບຊະ ທີ່ຍັງເຫຼືອເທົ່າໃດ ພີ່ນ້ອງເອີຍ ຂອງບ່າວຕູນ ແລ້ວກະນ້ອງບອງ ຍັງເຫຼືອເທົ່າໃດ ເງິນກະ ນະປັດຈຸບັນນີ້ຍັງເຫຼືອຢູ່ 14 ລ້ານ ພີ່ນ້ອງເອີຍ ເງິນນ້ອງບອງກັບບ່າວຕູນ ຍັງເຫຼືອຢູ່ 14 ລ້ານ ຕາມທີ່ບ່າວຕູນໄດ້ແຈ້ງໃນຄລິບຂອງບ່າວຕຽງເພິ່ນ ແຕ່ວ່າບ່າວຕູນບໍ່ໄດ້ອັບເດດຕອນຈ່າຍເງິນ ແຕ່ວ່າກະໃຫ້ທາງບ່າວຕຽງເພິ່ນອັບເດດ ກະຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວຕຽງເລີຍ ພີ່ນ້ອງເນາະ ວ່າການຈ່າຍເງິນເປັນແນວໃດ. ແຕ່ວ່າສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍ ມີແຕ່ມາສົ່ງນ້ອງບອງກັບນ້ອງອຳພອນ ແລ້ວກະຖືໂອກາດນີ້ເລີຍ ຊິມາຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ຍື່ນມືເຂົ້າມາຊ່ວຍເຫຼືອທັງນ້ອງບອງ ແລ້ວກະບ່າວຕູນ ຢູ່ໃນຄລິບຂອງບ່າວຕູນ ກໍຄືຂອບອົກຂອບໃຈແລ້ວຢູ່ໃນຄລິບຂອງບ່າວຕຽງ ແຕ່ວ່າກໍຍັງໄດ້ມາຂອບອົກຂອບໃຈໃນຄລິບຂອງບ່າວຕູນອີກ ພີ່ນ້ອງເນາະ. ເອົາ ຕື່ນເຕັ້ນພີ່ນ້ອງເອີຍ. ກະເງິນ ຊິແຈ້ງເລີຍ ເງິນ 14 ລ້ານນີ້ກະຈະຊື້ແຮ່ ຊື້ຊາຍ ຊື້ປູນ ຊື້ເຫຼັກ ພີ່ນ້ອງເອີຍ. ບໍ່ຮູ້ວ່າຊິພໍຫຼືບໍ່ພໍ ກະລໍຖ້າເບິ່ງນຳກັນ. ແລ້ວກະສຳລັບຄ່າສ້າງແມ່ນພວກເຮົາເອົາອ້າຍແດງ ອ້າຍແດງເພິ່ນເອົາ 18 ລ້ານ ພີ່ນ້ອງເອີຍ. ຕົ້ນລະລ້ານເພິ່ນເອົາ ກະທາງບ່າວຕຽງເພິ່ນກໍວ່າເໝາະສົມຢູ່ ເພິ່ນວ່າເໝາະສົມ. ເໝາະສົມບ່ອນໃດ? ໜຶ່ງ ແມ່ນລາຄານີ້ແມ່ນເຮົາໄດ້ຕາມເຮົາສັ່ງເລີຍ ເຮົາສັ່ງແບບໃດ ເຮົາມັກແບບໃດ ເພິ່ນເຮັດແບບນັ້ນ. ສອງ ແມ່ນຊ່າງແດງເພິ່ນເປັນຄົນແບບວ່າເວົ້າງ່າຍ ພີ່ນ້ອງເອີຍ ເວົ້າງ່າຍ ເວົ້າງ່າຍ ແບບເວົ້າງ່າຍໃສ່ໄດ້ວ່າຊັ້ນຊະ ເວົ້າງ່າຍໃສ່ໄດ້ ຕຳໜິໄດ້ ແບບວ່າໂຕໃດເຮົາບໍ່ມັກເພິ່ນກະແປງໃຫ້ ແລ້ວກ່ອນເພິ່ນຊິເຮັດຫຍັງ ເພິ່ນກໍຈະຖາມເຮົາວ່າແບບນີ້ໂອເຄບໍ່ ແບບນັ້ນໂອເຄບໍ່ ປະມານນັ້ນພີ່ນ້ອງເອີຍ. ສຳລັບຊ່າງແດງເພິ່ນ ທາງທີມງານເຮົາກໍໄດ້ເອົາຊ່າງແດງ ແລ້ວກະ ອັນນ່າ ມື້ເຊົ້ານີ້ລົງຄລິບ ຫຼາຍໆຄົນຄອມເມັນວ່າ ບ່າວຕູນໄປຫານ້ອງບອງແດ່ວ່າຊັ້ນ ໄປຫານ້ອງບອງແດ່. ບ່າວຕູນກໍບໍ່ຮູ້ ສົມພໍເພິ່ນວ່າບໍ່ວ່າງ ບໍ່ວ່າງ ແລະບໍ່ບອກວ່າໄປທ່າແຕງ ໄປໂຮງໝໍ ເຈັບແອວບໍ່? ໂດຍ. ມື້ໜ້າກໍບອກແດ່ເດີ ຖ້າໄປໃສຫັ້ນນະ ຖ້າແຮ່ງເລື່ອງບໍ່ສະບາຍຈັ່ງຊັ້ນຈັ່ງຊີ້ ເລື່ອງເຈັບເລື່ອງເປັນກໍບອກກັນ. ຍິນບໍ່? ໂດຍ. ມື້ໜ້າກໍບອກເດ້ ບໍ່ແມ່ນວ່າຊິເຈັບແລ້ວກໍຊິໄປດ້ວຍຕົວເອງເລີຍ ກໍບອກກັນ. ຄ່າສ່ຳໃດກໍຢ່ານະ ຄັນບອກກໍເວົ້າເລື່ອງເຈັບເລື່ອງເປັນນີ້ ອັນນັ້ນມາກ່ອນນະ ວຽກກໍໄປນຳຫຼັງກໍໄດ້. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພີ່ນ້ອງເນາະ ແຕ່ວ່າກໍກ່ອນອື່ນໝົດກໍຕ້ອງຂອບບຸນຂອບຄຸນທາງແມ່ພຸດທະວັນ ແລ້ວກໍພໍ່ດາລາວອນ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ທີ່ຍື່ນມືເຂົ້າມາຊ່ອຍເຫຼືອພວກລູກ ທັງບ່າວຕູນ ແລ້ວກໍນ້ອງບອງ ເພື່ອໄດ້ເຮັດເຮືອນເຮັດຊານ. ຈັ່ງໃດກໍຂໍໃຫ້ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ. ໃຫ້ມາເທົ່ານີ້ກໍໄດ້ກັບເປັນຮ້ອຍເທົ່າພັນເທົ່າເດີ ພໍ່ເດີແມ່ເດີ. ສາທຸ ສາທຸ. ໂດຍ ເອົ້າ ນ້ອງບອງ ບອກຂອບໃຈເພິ່ນແດ່ ໂດຍ ຈັບກ້ອງແລ້ວບອກຂອບໃຈເລີຍ. ໂດຍ ກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈແມ່ພຸດທະວັນ ແລ້ວກໍພໍ່ດາລາວອນເດີ ທີ່ຍື່ນມືເຂົ້າມາຊ່ວຍພວກລູກ ແລ້ວກໍຂໍໃຫ້ພໍ່ກັບແມ່ ແລ້ວກໍຜູ້ໃຫຍ່ເບິດສູ່ຄູ່ສູ່ຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ ໄປໃສມາໃສກໍຂໍໃຫ້ໄປຮອດຈອດໃຫ້ເຖິງເດີ ສາທຸ. ສາທຸ. ໂອເຄ ພີ່ນ້ອງເນາະ ກໍມາພໍ້ກັນໃໝ່ ພີ່ນ້ອງເອີຍ ມື້ອື່ນ ຖ້ານ້ອງເພິ່ນບໍ່ໄດ້ໄປໃສ ບ່າວຕູນກໍຊິໄດ້ມາຢ້ຽມຢາມແຕ່ເຊົ້າ ຫຼືວ່າແຕ່ 6 7 ໂມງ ບໍ່ແມ່ນ 8 9 ໂມງ. ຖ້ານ້ອງເພິ່ນໄປ ກໍດຽວຄ່ອຍວ່າກັນອີກທີໜຶ່ງ ພີ່ນ້ອງເອີຍ ບາງເທື່ອກໍຕອນແລງຊິໄດ້ມາຢາມນ້ອງເພິ່ນ ຖ້າທີມງານເຮົາບໍ່ໄດ້ໄປທາງໃດ ກໍໜ້າຈະໄດ້ໄປຢູ່. ກໍພາ ຊ່ວງນີ້ກໍພາບ່າວຕຽງເພິ່ນໄປ ຈັບກ້ອງງາມແດ່ ນີ້ມັນງຽງ. ເອົາ ເອົາ ຈຶ່ງເຫັນແຈ້ງ. ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເອີຍ ໄປແລ້ວ ພີ່ນ້ອງ ຢ່າຟ້າວເບື່ອ ຢ່າຟ້າວນາຍກັນແດ່ເດີ ໄປ.